ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈັບຕົວກຸ່ມແກ້ງສະແກມເມີ 51 ຄົນ ຢູ່ບ້ານຫັດສະດີ ແລະ ບ້ານຄຳສະຫວາດ. ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນລາຍງານວ່າ ໃນລະຫວ່າງວັນທີ 26 ຫາວັນທີ 27 ພຶດສະພາ 2026 ເຈົ້າໜ້າທີ່ພະແນກສືບສວນສອບສວນ ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ສົມທົບກັບພາກສ່ວນກ່ຽວຂ້ອງ ລົງກວດກາສະຖານທີ່ສົງໄສວ່າມີການເຄື່ອນໄຫວກໍ່ອາຊະຍາກຳທາງໂທລະຄົມ ຫຼື ສະແກມເມີ ຢູ່ສອງຈຸດຄື ຈຸດທີໜຶ່ງ ຢູ່ໂຮງແຮມແຫ່ງໜຶ່ງ ບ້ານຫັດສະດີ ເມືອງຈັນທະບູລີ ສາມາດກັກຕົວໄດ້ 27 ຄົນ, ຍິງ 10 ຄົນ, ມີຫົກສັນຊາດ, ພ້ອມເຄື່ອງຂອງກາງ ຄອມພິວເຕີຕັ້ງໂຕະ 14 ໜ່ວຍ, ຄອມພິວເຕີໂນ້ດບຸກແປດໜ່ວຍ, ໂທລະສັບມືຖື 123 ໜ່ວຍ, ຕູ້ເຊບໜຶ່ງໜ່ວຍ ແລະ ວັດຖຸອື່ນໆອີກຈຳນວນໜຶ່ງ. ຈຸດທີສອງ ເຮືອນພັກແຫ່ງໜຶ່ງ ບ້ານຄຳສະຫວາດ ເມືອງໄຊເສດຖາ ສາມາດກັກຕົວຄົນສັນຊາດຈີນໄດ້ 24 ຄົນ, ຍິງສອງຄົນ, ພ້ອມເຄື່ອງຂອງກາງ ຄອມພິວເຕີຕັ້ງໂຕະ 26 ໜ່ວຍ, ໂທລະສັບມືຖື 170 ໜ່ວຍ ແລະ ອື່ນໆອີກຈຳນວນໜຶ່ງ. ປັດຈຸບັນ ເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ.